ຕົວນີ້ຈະເປັນຄັນນ້ອຍ ອັນນີ້ຂອງໜ່ວຍກູ້ໄພ 1663 ເນາະ ມາຮອດກ່ອນ ເປັນລົດດັບເພີງຈຸດດົງໂດກ. ໄຟກໍຍັງບໍ່ທັນຕັດ ຍັງເສົາໄຟຢູ່ຕົ້ນເຮົານີ້ຊະເນາະ. ເຮົາຊິຫຍັບອອກຈາກນີ້ກ່ອນ. ຄົນລະສາຍ. ກະແຕກປຸບປັບປຸບປັບ. ຄົນລະສາຍ. ເບິ່ງແລ້ວຊິພາເຂົ້າໄປເບິ່ງໃກ້ໆອີກບາດໜຶ່ງເນາະ. ແອດມິນຊິພາເຂົ້າໄປເບິ່ງພວກໄຟຟ້ານີ້ແຫຼະຊ້າສຸດ. ກະບໍ່ອັນນັ້ນເນາະ ເພາະວ່າປົກກະຕິຄັນວ່າໃຫ້ເອົາແທ້ໆຫັ້ນ ແມ່ນຢາກໃຫ້ໄຟຟ້າຫັ້ນມີໂຟນີ້ເນາະ ເພາະວ່າຕຳຫຼວດຈະລາຈອນອີ່ຫຍັງກໍມີໂຟນີ້ນຳໜ່ວຍກູ້ໄພແລ້ວຫັ້ນນະ. ຢາກໃຫ້ໄຟຟ້າມີໂຟນີ້ ແລ້ວກໍມີໜ່ວຍໜຶ່ງເຂົ້າອັນສັນຍານກັບກູ້ໄພເຮົາຫັ້ນນະ ເວລາເກີດມີອີ່ຫຍັງໄຟໄໝ້ບໍ່ແຈ້ງລະ ມັນຈະໄດ້ຍິນຢູ່ໂຟນີ້ຫັ້ນນະເນາະ ແລ້ວມັນຊິອັນໄດ້ກັນເດ້ ເພາະວ່າທຸກໆໜ່ວຍງານມັນຕ້ອງອັນປະສານງານກ່ອນເນາະ. ໜຶ່ງ ຕຳຫຼວດຈະລາຈອນ ເວລາອອກອຸບັດຕິເຫດເນາະ ຈະລາຈອນ ຕຳຫຼວດດັບເພີງ ແລ້ວກະກູ້ໄພ ແລ້ວກະໄຟຟ້າເນາະ ມັນຕ້ອງເຮັດວຽກຮ່ວມກັນ ດີບໍ່ດີກັບປະກັນໄພພ້ອມເນາະ ເວລາມີເກີດອຸບັດຕິເຫດອີ່ຫຍັງຕ່າງໆນີ້ ເຂົ້າມາທາງໃນນີ້ມັນເປັນເຮືອນໄມ້ເນາະ ທຸກຄົນເຫັນບໍ່? ມັນຈະເປັນເຮືອນໄມ້. ໄຟໄໝ້ຢູ່ບ້ານທ່າພະ ເມືອງຫາດຊາຍຟອງເນາະ ແຕ່ເຮົາຂຽນຢູ່ໃນໄລຟ໌ສົດ ຈະຂຽນບອກວ່າຢູ່ເມືອງຫາດຊາຍຟອງເນາະ. ຖືກຕ້ອງເນາະ ຕິກສຸດທິດາ ເພິ່ນກໍຕ້ອງ ມັນຕ້ອງປະສານງານ ກໍຖືວ່າມາໄວພໍສົມຄວນເນາະ. ແຕ່ວ່າເບື້ອງຕົ້ນໄຟຟ້າບໍ່ຮູ້ວ່າຕັດໄຟແລ້ວບໍ່ເນາະ ເພາະວ່າຕອນແອດມິນກາຍມາຫັ້ນ ໄຟຢູ່ຫຼັກເສົາໂຕນີ້ເນາະ ຍັງແຕກຕະລາມ ມາກໍເຮັດຫຍັງບໍ່ໄດ້ເນາະ. ເນາະ ປະຊາຊົນກໍຫຼາຍຢູ່ບ້ານນີ້ ປະຊາຊົນຫຼາຍເນາະ. ອັນນີ້ແມ່ນເຄື່ອງ ເພິ່ນຂົນເຄື່ອງອອກມາ. ໂອ້ ອັນນີ້ແມ່ນເຄື່ອງເຮືອນເນາະ ອັນນີ້ແມ່ນໂຮມ ອັນນີ້ເຄື່ອງເຮືອນຂອງເພິ່ນຂົນອອກມາ ຕ້ອງໄດ້ເບິ່ງຊ່ອຍກັນເນາະ ເຄື່ອງເຮືອນກໍໄດ້. ນີ້ຍັງດຶງສາຍຢູ່ເນາະ ອ້າຍນ້ອງໜ່ວຍກູ້ໄພ 163 ກໍກຳລັງດຶງອຸປະກອນ ດຶງສາຍ ເພື່ອຈະກຽມສີດເນາະ. ໜ້າຈະເປັນເຮືອນທາງເທິງ ທາງເທິງໄມ້ ທາງລຸ່ມດິນເນາະ ຕາມທີ່ເຮົາເບິ່ງນີ້ເປັນເຮືອນທາງເທິງໄມ້ ທາງລຸ່ມດິນ. ເຂດນີ້ສ່ວນຫຼາຍເປັນເຮືອນເກົ່າ ເປັນເຮືອນເກົ່າສະໄໝກ່ອນເນາະ ເຮືອນເກົ່າສະໄໝກ່ອນ. ທາງຕົວນີ້ເປັນເຮືອນທາງເທິງໄມ້ ທາງລຸ່ມດິນ ມັນຈະລາມມາໃສ່ຫຼັງນີ້ເນາະ. ຕາມແອດມິນໄດ້ມາແລ້ວເຫັນເຂົາວ່າລາມປະມານຫ້າຫຼັງຄາເຮືອນ. ໂອ້ ເນັດກະຢາກຊ້າເນາະ. ໄຟກຳລັງຈັດການສີດເນາະ. ດຽວແອດມິນຊິພາຍ່າງເຂົ້າໄປເບິ່ງຂ້າງຫຼັງ. ລັດກ່ອນ. ຫວ່າງແອດມິນມາ ໄຟຕົວຍັງແຕກຢູ່. ດັບບໍ່ເດ? ນີ້ກໍໜ້າຈະສີດປະຄອງໄວ້ເນາະ ເພາະວ່າລົດຄັນນີ້ມັນຈະມີນ້ຳປະມານບໍ່ເກີນ 3 ແມັດກ້ອນເນາະ. ໜ້າຈະບໍ່ເກີນ 3 ແມັດກ້ອນ ມັນຈະໄດ້ສີດຄຶ່ງໄວ້ໄດ້ໜ້ອຍ ບໍ່ສາມາດທີ່ສີດບາດດຽວແລ້ວເບິດເນາະ. ອາດຈະສີດໂຕຫຼັງທີ່ບໍ່ໄໝ້ກ່ອນ ອາດຈະສີດປ້ອງກັນ ແລ້ວກະສີດຫຼັງທີ່ບໍ່ທັນໄໝ້ ເພາະວ່າໂຕທີ່ມັນໄໝ້ຫັ້ນມັນກະໄໝ້ໄປແດ່ແລ້ວ ເຮົາຈະຕ້ອງໄດ້ສີດປ້ອງກັນຫຼັງທີ່ບໍ່ທັນໄໝ້ກ່ອນເນາະ ແລ້ວຫຼັງຈາກນັ້ນຄ່ອຍຊິສີດດັບຕໍ່ຫຼັງທີ່ມັນໄໝ້. ບ້ານທ່າພະເດີ ນາຍກັນນ້ອຍ ບ້ານທ່າພະ ເມືອງຫາດຊາຍຟອງ ມາໄວໆແດ່ເດີ ບຸນເຫຼືອ. ທໃສ່ແກ້ວ ເພາະວ່າລາມຫຼາຍຫຼັງ ເພາະວ່າຕອນນີ້ມີແຕ່ລົດ 1663 ເນາະ ຄັນນ້ອຍເຂົ້າມາທາງໃນ ຄັນນ້ອຍເຂົ້າມາທາງໃນນີ້ເນາະ ເຂົ້າມາຈຳກັບບ່ອນໄຟໄໝ້ນີ້ເລີຍ. ຄັນນ້ອຍຄາດວ່າສີດອີກບໍ່ເກີນປະມານ 10 ນາທີ ນ້ຳໜ້າຈະເບິດເນາະ ສີດອີກບໍ່ເກີນ 10 ນາທີ ນ້ຳໜ້າຈະໝົດເນາະ. ຮອດໜອງແຫ້ວແລ້ວບໍ່? ອ້າວ ເລັ່ງ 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 ເພາະວ່າມັນລາມມາຫຼັງນີ້ ລາມໄປຫຼັງນັ້ນຕື່ມອີກຫຼາຍ ເພາະວ່າລົດຄັນໜຶ່ງຂອງ 163 ໜ້າຈະເຂົ້າມານີ້ ອີກຄັນໜຶ່ງໜ້າຈະເປັນລົດເມືອງ ລົດເມືອງໜ້າຈະຕໍ່ສາຍເຂົ້າມາທາງນັ້ນ ເພາະວ່າເຫັນຫວ່າງໜຶ່ງນີ້ມາສອງຄັນ ແຕ່ບໍ່ຮູ້ວ່າຢູ່ເບື້ອງນັ້ນມັນເປັນຮ່ອມບໍ່ເນາະ. ຖ້າເບື້ອງນັ້ນມັນເປັນຮ່ອມ ແລ້ວກະມັນ ອາ ທີນີ້ ເພາະວ່າລົດຄັນນ້ອຍມັນຈະສີດໄດ້ໜ້ອຍດຽວ ປະມານ 10 ນາທີກໍເບິດນ້ຳ. ຕ້ອງຖ້າຄັນໃຫຍ່ມາເດີ ຄັນໃຫຍ່ໄວໆເດີ. ໂອ້ ຄັນໃຫຍ່ມາສອງຄັນວ່າ ເອີ ລຸຍ ລຸຍ ລຸຍ. ໜ້າຈະລົງມາທາງນີ້ ຮ່ອມນີ້ນ້ອຍຫຼາຍເດີ ຕ້ອງໄດ້ຕີວົງຫຼາຍໆເຂົ້າມາ. ຮອດນີ້ສາມາດເຂົ້າໄດ້ເນາະ ມາຈອດຢູ່ໃນນີ້ກໍໄດ້ ໜ້າຈະມາຈອດຢູ່ໃນນີ້ກໍໄດ້ ແລ້ວກໍສີດຂ້າມໄປ. ດຽວນີ້ມັນກຳລັງລາມໄປຫຼັງນັ້ນລະເດີ ລາມໄປຫຼັງນັ້ນ ແຕ່ວ່ານ້ຳນີ້ໜ້າຈະເບິດແລ້ວ ເພາະວ່າສີດໄປປະມານ 5 ນາທີລະ ແຕ່ວ່າສາມາດປ້ອງກັນຫຼັງນີ້ໄວ້ແລ້ວ. ດຽວຊິຄ່ອຍໆສີດປະຄອງເນາະ ຄັນນ້ອຍໜ້າຈະຄ່ອຍໆສີດປະຄອງ ແຕ່ວ່າປ້ອງກັນເຮືອນຫຼັງນ້ອຍນີ້ໄດ້ແລ້ວ. ຕອນນີ້ກຳລັງຄ່ອຍເລີ່ມເຂົ້າຫຼັງທີ່ມັນໄໝ້. ຫຼັງນີ້ໜ້າຈະເປັນທາງເທິງໄໝ້ ທາງລຸ່ມດິນເນາະ ແຕ່ຫຼັງນັ້ນເປັນເຮືອນຊັ້ນດຽວ. ເພິ່ນຍັງບໍ່ຮູ້ເນາະ ໄໝ້ຫຼັງໃດກ່ອນ. ຈາກນັ້ນກໍຕາມດ້ວຍລົດດັບເພີງຂອງໜ່ວຍກູ້ໄພມູນນິທິຊ່ວຍເຫຼືອຄົນທຸກຍາກເນາະ ໂຄສົກຊຽງຫວານ ນ້ຳຕານເອັຟ ເຈົ້າ ອັນເຫດເກີດຢູ່ບ້ານທ່າພະ ເມືອງຫາດຊາຍຟອງເດີ ນະຄອນຫຼວງວຽງຈັນ ຕໍ່ຊຽງຄວນມາເນາະ ກາຍວ່າຊຽງຄວນມາ ຊິແມ່ນບ້ານທ່າພະ ກ່ອນຮອດທາງເຂົ້າບ້ານໜອງໂພງເນາະ ເສັ້ນທາງໄປນາລ້ອງ. ປັດຈຸບັນນີ້ ຄ່າວໆຕ່ຳໆນີ້ໄໝ້ໄປແລ້ວຈຳນວນສີ່ຫຼັງຄາເຮືອນເນາະ ໄໝ້ໄປສີ່ຫຼັງຄາເຮືອນ. ໂຕນີ້ກະທຳອິດກໍກຳລັງ ທາງໜ້ານີ້ກະເກືອບໄໝ້ໄປແລ້ວເນາະ ແຕ່ວ່າທາງລົດດັບເພີງມາຮອດກ່ອນ ລະແມ່ນສີດປ້ອງກັນໄວ້ໄດ້ເນາະ. ຕອນນີ້ກະຄ່ອນຂ້າງລາມໆ. ປັດຈຸບັນນີ້ລົດດັບເພີງກະມາຮອດຈຳນວນສອງຄັນເນາະ ຂອງໜ່ວຍກູ້ໄພ 163 ທັງຈຸດດົງໂດກ ແລ້ວກະຈຸດໜອງໄຮ ເພາະວ່າມາຄັນແລກກໍລະເປັນຄັນນ້ອຍເນາະ ນ້ຳກະເບິດ ເບິດ. ບັດນີ້ຊິມາອີກຄັນໃໝ່ເນາະ ອັນນີ້ເພິ່ນກະຊິເຂົ້າໄປຄົ້ນເຄື່ອງເພິ່ນເນາະ ເພິ່ນກະອອກກ່ອງອັນ ຊິເສຍຫຍັງ ບ້ານທ່າພະ ຈາກສອງ ດີເນາະ ເຮືອນຫຼັງນີ້ບໍ່ລາມ. ວ້າວ ຂໍແຮງງານໄປຫາມຕູ້ຍັບເຂົ້າໄປໄດ້ໄໝ? ໄປທາງທຸກເບື້ອງໄປ. ແປດ ມາຮອດເປັນທີ່ຮຽບຮ້ອຍເນາະ ລົດອັນນີ້ລົດ 628 ຈະເປັນຄັນໃຫຍ່. ແປດ ຈະເປັນຄັນໃຫຍ່ເນາະ ມາແລ້ວ ແມ່ນລະ ຕົວນີ້ເລີຍ ຊິປັກໝຸດ ປັກໝຸດຮຽບຮ້ອຍເນາະ. 628 ໄປ 628 ມາຮອດແລ້ວເນາະ ເພາະວ່າຄັນໃຫຍ່ ໃຫຍ່ມາຮອດແລ້ວ. ແອດມິນຊິກັບບ້ານກ່ອນເນາະ.